ແມ່ນຫຍັງອັນນີ້ ແບກໄດ້ບໍ່ນີ້? ໄດ້ຢູ່ ແຕ່ວ່າບໍ່ໄດ້ແບກໃສ່ບ່າດອກ ເພາະວ່າເຮົາຊິ ໂຈມເອົາໄປຊິບໍ່? ໂດຍ. ໂອ້ ມີຫຼາຍຫຼັງແທ້ນ້ອງ ເຮືອນຫຼັງນັ້ນກໍແມ່ນບໍ່? ແມ່ນມາແບບໃດນີ້? ເຮືອນນັ້ນບໍ່? ບໍ່ແມ່ນ ເຮືອນແບບມູນຫັ້ນນະ ເຮືອນແບບເຮືອນມູນ ບໍ່ແມ່ນເຮືອນສູ່ຂ້ອຍ. ມື້ນີ້ໄປໃສມາເກາະ? ໄປເອົາແຮງຊັ້ນບໍ່ ເຈົ້າວ່າ? ໄປສົ່ງແຮງ. ໂອ້ ເນາະ ໂພດອີ່ດອກອັນນີ້ ເວົ້າເລື່ອງສົ່ງແຮງ. ໂອ້ ບໍ່ແມ່ນຟ້າຝົນຊິຕົກທະລວງລົງມາບໍ່ນໍ ມື້ນີ້ເນາະ. ຄືສີລົມໆ ໜາວໆ ພີ່ນ້ອງເອີຍ. ບັດມື້ເຊົ້ານີ້ບັດຄືວ່າແດດແດ່ເນາະ. ເອົາ ນີ້ແຫຼະພີ່ນ້ອງເນາະ ມົນມີດກໍໄປຕາມວັນເວລາຄືກັນໃດ໋ ນີ້ກໍພີ່ນ້ອງເນາະ. ດຽວແຈ້ງດຽວມືດ. ເອົາເນາະ ກໍຖືວ່າເປີດພາບມຸມກ້ອງມາ ມາຢູ່ໜ້າບ້ານເນາະ ໜ້າບ້ານ ຫຼືວ່າເຮືອນນ້ອງແນັດເນາະ ພີ່ນ້ອງເນາະ ຫຼືວ່າທາງນ້ອງລາມ ທີ່ບໍ່ຊຽງໃຫ້ທາງນ້ອງເພິ່ນໄປເປັນລ່າມເຄສຂອງທາງນ້ອງດາລາ ທີ່ພີ່ນ້ອງຕິດຕາມ ແລ້ວກະໃຫ້ຄວາມສົນໃຈ ຖາມເນາະ ວ່າຢາກເບິ່ງບ້ານເຮືອນຊານຂອງທາງນ້ອງເພິ່ນເນາະ ພີ່ນ້ອງເນາະ. ມື້ນີ້ກໍຖືໂອກາດອັບເດດໃຫ້ພີ່ໃຫ້ນ້ອງ FC ເຮົາທີ່ຕິດຕາມ ແລ້ວກະຮັບຊົມ ລໍລຸ້ນລໍຊົມເບິ່ງນຳກັນ. ກະນີ້ແຫຼະພີ່ນ້ອງເນາະ ບ້ານເຮືອນຊານຂອງທາງນ້ອງແນັດເນາະ ຫຼືວ່າທາງນ້ອງລາມ. ເຮືອນກໍຊິມີຢູ່ຈັກຕົ້ນພີ່ນ້ອງເອີຍເນາະ ປະມານ 12 ຕົ້ນ ແຕ່ວ່າເຮືອນແບບຕໍ່ຄອນອອກມາເນາະ ຫຼັງບໍ່ໄດ້ໃຫຍ່ດອກພີ່ນ້ອງເອີຍ. ເລື່ອງຢູ່ຄອບຄົວ ຫຼືວ່າມີຈັກຄົນ ດຽວໄປຖາມທາງນ້ອງເພິ່ນນຳກັນອີກເນາະ ພີ່ນ້ອງເນາະ. ມື້ນັ້ນກໍຖາມນຳກັນພໍຄ່າວໆ. ທາງນ້ອງລາລາກໍກຳລັງໃຫ້ຍົກຍ້າຍສິ່ງຂອງຕ່າງໆຢູ່ເນາະ. ມື້ອື່ນລຸ້ນນຳກັນພີ່ນ້ອງ ວ່າຊິໄດ້ຮື້ມ້າງອອກຢູ່ບໍ່ ບ້ານເຮືອນຊານລາວກໍເນາະ. ເນາະ ນີ້ແຫຼະເນາະ ອັນນີ້ເປັນທາງໜ້າ. ໂອ້ ມີຈັກຫຼັງອັນນີ້ເນາະ? ໂອ້ ມີສອງສາມຫຼັງພຸ້ນເຮືອນລາວອັນນີ້ເນາະ. ແຕ່ວ່າກໍຄືເວົ້າໄດ້ພີ່ນ້ອງເອີຍເນາະ. ດຽວຖາມພູດຄຸຍນຳກັນ. ທາງນ້ອງເພິ່ນກໍໄປກອກນ້ຳຢູ່ເນາະ ດຽວໄປເບິ່ງນຳກັນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ທີ່ບ້ານອາຫຼອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ເອົາ ກະກ່ອນອື່ນເດີເນາະ ກະຍິ່ງເມືອຢູ່ທີ່ບ້ານເນາະ ພີ່ນ້ອງເນາະ ທາງແມ່ນ້ອງເປວເນາະ ໄດ້ພາທາງແມ່ຂອງທາງບໍ່ຊຽງເນາະ ຫຼືວ່າທາງແມ່ຍ່າ ພາໄປຫາໝໍພີ່ນ້ອງເນາະ. ທາງເຖົ້າແມ່ບໍ່ສະບາຍ ບໍ່ມີຜູ້ພາໄປ ທາງແມ່ນ້ອງເປວກໍເລີຍຈິດອາສາພາລາວໄປຕວດເຊົ້ານີ້ກັບພີ່ນ້ອງເນາະ. ບໍ່ຊຽງກໍເດີນທາງຂຶ້ນມາພີ້ແລ້ວພີ່ນ້ອງເອີຍ. ເອົາ ຂອບມຸກຂອບໃຈທາງແມ່ນ້ອງເປວຫຼາຍໆເດີເນາະ ທີ່ເສຍເວລາພາທາງແມ່ຍ່າໄປຫາໝໍເນາະ. ເອົາ ມາເບິ່ງທາງນອກເພິ່ນກ່ອນບັດນີ້ເນາະ. ນ້ຳນີ້ ໂອ້ ເນາະ ມານຳຕາມ ມາແຕ່ໃສອັນນີ້ ຄືມີສາຍແບບນີ້ນີ້. ອັນນີ້ບໍ່ ພີ່ນ້ອງວ່ານ້ຳມາແຕ່ພູນະ. ໂອ້ ເປີດວາວແບບນີ້ເລີຍອັນນີ້ເນາະ. ມີໄດ້ຕະຫຼອດບໍ່ນ້ຳອັນນີ້ນະເນາະ? ເດືອນ 3 ເດືອນ 4 ຈັກໜ້ອຍມັນກະແຫ້ງ. ອັນນີ້ໄດ໋. ໂດຍ. ເອົາເບິ່ງເດີ ບໍ່ຊຽງອັນ ເພາະວ່າມັນເປັນນ້ຳຫ້ວຍເດ້. ໜີບໄມ້ກ່ອນ ໜີບໃສ່ເສື້ອເຈົ້າຫັ້ນລະ. ຍັງມັນແຫ້ງຫຼືມັນຄ່ອຍນີ້ ຍັງບໍ່ທັນໄດ້ເບິ່ງຢູ່ອັນນີ້. ນ້ຳໃສຢູ່ບໍ່ອັນນີ້? ໃສແດ່ ຂຸ່ນແດ່ ນ້ຳຫ້ວຍເດ້ ບໍ່ແມ່ນນ້ຳ. ອໍ ນີ້ນ້ຳຫ້ວຍຊັ້ນບໍ່? ໂອ້ ໂດຍ ເອົາ ສະບາຍດີເນາະ ສະບາຍດີແລ້ວບໍ່? ໂດຍ ສະບາຍດີ ຍັງ. ອ່ະ ລອບໜຶ່ງເນາະ ພີ່ນ້ອງເນາະ. ອັນນີ້ນ້ຳອັນນີ້ນັ້ນກິນເບິດໝູ່ບ້ານບໍ່ນີ້ນະ? ໂດຍ. ສະເພາະໃນອັນນີ້ບໍ່? ທັງກິນທັງອາບຢູ່ນີ້ບໍ່? ໂດຍ. ທາງຄອບຄົວເຈົ້າກໍແມ່ນຢູ່ນີ້ແມ່ນບໍ່ເນາະ? ບັດນີ້ອັນໃສສະໝ່ອງຫ້ອງນ້ຳຫ້ອງໃນຢູ່ໃສ? ໂອ້ ຄົນເຂົາກໍໄປຖ່າຍຢູ່ປ່າ. ຫ້ອງນ້ຳໃດ? ບໍ່ ຫ້ອງນ້ຳເຮືອນເຈົ້ານະ. ເຮືອນຂ້ອຍບໍ່? ຫ້ອງນ້ຳໃຊ້ ໃຊ້ ແບບຫ້ອງນ້ຳຫ້ອງຫຍັງໃດ? ເຂົ້າປ່າບໍ່ ຫຼືວ່າເຂົ້າຫ້ອງນ້ຳ? ຫ້ອງນ້ຳ. ຫ້ອງນ້ຳບໍ່? ຫ້ອງນ້ຳເຂົາຊ່ວຍເຫຼືອແບບນັ້ນກໍມີ ເຮືອນແບບນັ້ນກໍມີ. ອໍ ຫ້ອງນ້ຳແບບຫ້ອງນ້ຳລັດບໍ່ ເພິ່ນຊ່ອຍບໍ່? ເຂົ້າຊອຍຫັ້ນເດ້. ແຕ່ວ່າຫ້ອງນ້ຳເຮືອນເຈົ້ານີ້ມີຢູ່ລະຫວາ? ໂດຍ. ປ້າ ແມ່ນຫຍັງນີ້ ແບກໄດ້ບໍ່ນີ້? ໄດ້ຢູ່ ແຕ່ວ່າບໍ່ໄດ້ແບກໃສ່ບ່າດອກ ເພາະວ່າເຮົາຊິ ໂຈມເອົາໄປຊິບໍ່? ໂດຍ. ໂອ້ ແລ້ວນີ້ ໄກຢູ່ ມັນບໍ່ໄດ້ໄກເນາະ. ແມ່ນ ໄຄແຕ່ວ່າມັນຕິດເຮືອນ. ມັນຕິດເຮືອນ. ເຮືອນລາວກໍເນາະ ມີແຕ່ຮົ່ມກົກໄມ້ນີ້ເນາະ. ໝ່ອງນັ່ງກິນເຂົ້າກິນນ້ຳ ວ່າຊິຄັກຢູ່ດອກ ນັ່ງວິວ. ອ່ະ ເບິ່ງເດີ ໂທດເດີ ເປັນເບິ່ງເຮືອນລາວກ່ອນພີ່ນ້ອງເອີຍ. ເອີຍ ລູກຫຼານບໍ່ນະ ກະແຕກກະໂພບຢູ່ນີ້? ຫຼານ. ໂອ້ ໃສ່ຕຸກນ້ຳກາລອນໄວ້ຊັ້ນເລີຍນີ້ເນາະ. ເອົາ ຊະ ດຽວນ້ອງລົງມາພີ້ກ່ອນກໍໄດ້ລະ ດຽວມາຖາມດຸມພີ້ກໍໄດ້ເນາະ ຢ່າວ່າເທິງເຮືອນ ຍັງວ່າບໍ່ສະດວກປານໃດ ໄປພຸ້ນກໍໄດ້. ອັນນີ້ອັນນັ້ນ ນີ້ດອນລາຊະງານກີ້. ອັນນີ້ເຮືອນເຈົ້າແທ້ໆເລີຍບໍ່ ຫຼັງນີ້ນະ? ໂດຍ. ຢູ່ນຳກັນຈັກຄົນອັນນີ້ເນາະ? ທັງເບິດລວມເບິດເລີຍຫັ້ນນະ? ທັງເບິດເລີຍບໍ່? ແມ່ນ ສະເພາະຢູ່ໃນຫຼັງນີ້ໄດ໋ ຫຼືວ່າເຮືອນມີຈັກຫຼັງນີ້? ເຮືອນມີແຕ່ຫຼັງນີ້ແຫຼະ ເຮືອນຂ້ອຍ. ຢູ່ນຳກັນຈັກຄົນ? ໂອ້ ຫຼາຍເນາະ ເນາະ. ໂອ້ ອັນນີ້ ຮອດບໍ່ 20? ບໍ່ຮອດ ປະມານເຈັດຄົນນີ້. ເຈັດຄົນ. ໂດຍ. ອັນຜູ້ນ້ອຍໆນີ້ລູກຫຼານຊັ້ນບໍ່ນີ້ນະ? ຫຼານມາແຕ່ອັນນັ້ນ ບ້ານອື່ນຫັ້ນນະ ລາວມາຫຼິ້ນ. ອັນນີ້ອັນທາງອັນ ຢູ່ນຳກັນໝົດເລີຍເນາະ ພໍ່ກັບແມ່ເນາະ. ທາງນ້ອງແນັດນີ້ເປັນຄົນທີເທົ່າໃດຊັ້ນ? ຄົນທີສີ່. ຄົນທີສີ່. ໂດຍ. ແດດຢູ່ເບິ່ງນະ. ຮົ່ມນີ້ກໍໄດ້ ນັ່ງຕຽງເຈົ້ານີ້ ອະ ປ້າ ມັນຍັງແມ່ນບໍ່ ໝວກນັ້ນບໍ່? ເຄື່ອງເຂົາມາແຕ່ໄຮ່ ເຂົາມາແຕ່ ອໍ ເຄື່ອງມາແຕ່ໄຮ່. ໂດຍ. ກິນບໍ່? ເຮີ້ຍ ບໍ່ເອົາ ຂອງຫວານບໍ່? ແມ່ນ ນ້ຳຫວານ. ເອົາ ນັ່ງນີ້ກ່ອນກໍໄດ້. ເອົາ ນີ້ແຫຼະ ພໍດີພີ່ນ້ອງເພິ່ນຢາກຮັບຮູ້ເນາະ ເລື່ອງອັບເດດນີ້ແຫຼະພີ່ນ້ອງ ທັງນ້ອງແນັດ ຫຼື ທັງນ້ອງລາມ ນ້ອງລາມເດີຊະເນາະ. ອັນນ່າ ເຈົ້ານ່ະເປັນຄົນທີສີ່ ອ້າຍກົກເດ ເພິ່ນຢູ່ໃສ? ຜູ້ຍິງບໍ່ຄືຜູ້ຊາຍ? ຜູ້ຊາຍ. ເປັນຜູ້ຊາຍ. ລາວບໍ່ໄດ້ຢູ່ບ້ານນີ້ບໍ່? ຢູ່ຄືກັນ. ລາວໄປສວນແລ້ວ. ໄປສວນ. ແຕ່ວ່າຢູ່ໃນຄອບຄົວໂຕນີ້ກໍຄືອັນ ຜູ້ທີ່ມີຄອບຄົວກໍຢູ່ນຳກັນບໍ່? ຈະມີເອື້ອຍອີກຢູ່ບໍ່? ເອື້ອຍຂ້ອຍເອົາຜົວແລ້ວ. ນີ້ແຫຼະລູກລາວ. ຜູ້ນີ້ບໍ່? ໂອ້ຍ ໃຫຍ່ແລ້ວເນາະ. ນ້ອງແນັດເນາະ ອາຍຸເທົ່າໃດເກາະ? 19 19 ປີນີ້. ບໍ່ຊຽງເຄີຍຖາມແລ້ວບໍ່ຄົນນະ? ຖາມແລ້ວເນາະ. 19 ປີນີ້. ໂດຍ. ຈະໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ເຈົ້າ? ເຂົ້າ ແຕ່ວ່າອອກແລ້ວ. ຮຽນຈົບ ມ.ໃດເນາະ? ບໍ່ໄດ້ຮຽນຮອດ ມ. ຮຽນແຕ່ ປ. ປ. ໂດຍ. ແຕ່ວ່າອັນອ່ານອອກຂຽນໄດ້ຢູ່ແລ້ວວ່າບໍ່? ແມ່ນ ໄດ້. ເອົາ ສ່ຳນີ້ກໍຖືວ່າໂອເຄແລ້ວ ບ້ານເຮົາເນາະ. ພໍໄປທາງອື່ນ ພໍຄົນບໍ່ຖືກ ບໍ່ຕົວະບໍ່ຕົ້ມ. ຄືວ່າມີຫຼາຍຫຼັງແທ້ນ້ອງ ເຮືອນຫຼັງນັ້ນກໍແມ່ນບໍ່? ມັນມາແບບໃດນີ້? ເຮືອນນັ້ນບໍ່? ບໍ່ແມ່ນ ເຮືອນແບບມູນຫັ້ນນະ ເຮືອນແບບເຮືອນມູນ ບໍ່ແມ່ນເຮືອນສູ່ຂ້ອຍ. ເຮືອນມູນນີ້ຄືເຮືອນແບບໃດ? ເຮືອນພໍ່ເຖົ້າແມ່ເຖົ້າຈັ່ງຊີ້ບໍ່? ແບບເຂົາ ພໍ່ຂ້ອຍອັນ ແບບລາວມີອັນນັ້ນເດ້ ລູກລາວອີກຫັ້ນນະ ລາວມີເມຍສອງເດ້ ບັດນີ້ແມ່ຂ້ອຍຜູ້ທີໜຶ່ງຫັ້ນລາວເສຍແລ້ວ ແລ້ວບັດນີ້ເຮືອນເອື້ອຍກໍເປັນເຮືອນມູນຫັ້ນນະ. ໂອ້ ມີສອງຄົນ. ແຕ່ວ່າລາວເສຍແລ້ວພຸ້ນ. ແຕ່ວ່າເຮືອນຫຼັງນີ້ນະ ຫາກໍເລີ່ມປຸກໃໝ່ບໍ່? ຫຼັງນີ້ນະ. ແມ່ນ ໂຕນີ້ແຫຼະເຮືອນ ເພາະວ່າໂຕນັ້ນຫັ້ນບໍ່ແມ່ນ ເຮືອນເຂົາ. ເຮືອນນັ້ນ ເພິ່ນຊິເວົ້າເຮືອນແມ່ເກົ່າເນາະ. ເຮືອນລູກລາວຫັ້ນແຫຼະ. ແມ່ ຜູ້ເປັນແມ່ຫັ້ນເສຍແລ້ວ. ແຕ່ວ່າກໍຍັງມີຄົນນອນຢູ່ບໍ່ ຢູ່ຫັ້ນດຽວນີ້ກະ? ມີແຕ່ອີ່ພໍ່ຂ້ອຍແຫຼະນອນ. ພໍ່ກັບແມ່ເຈົ້າຊັ້ນບໍ່? ບໍ່ ອີ່ພໍ່ຂ້ອຍນອນ ລາວນອນຜູ້ດຽວລາວ. ເອົ້າ ແມ່ເຈົ້າບໍ່ໄດ້ນອນນຳບໍ່ຊັ້ນ? ຢູ່ນີ້ບໍ່ ນອນນີ້ບໍ່? ອັນພ່ວງມາຕໍ່ມານີ້ເດ້ຊະນ້ອງ ແມ່ນຫຍັງອັນນີ້ນະ? ເຮືອນຄົວ. ອັນນີ້ເຮືອນຄົວບໍ່ຫຼັງນີ້ນະ? ໂອ້ ນຶກວ່າເຮືອນນີ້ເບິດເລີຍເນາະ. ໂອ້ ເຮືອນຫຼັງ ດຽວເບິ່ງເນາະ ແບບຫຼາຍປີແລ້ວນີ້ເນາະ. ຫຼາຍປີແລ້ວ ໄດ້ແລ້ວບໍ່ 60. ເພາະວ່າເບິ່ງຝາເບິ່ງຫຍັງເນາະ ເກົ່າແຮງເນາະ. ບັດອັນໄມ້ຕອກຂອກຕາ ອັນເປັນວົງກົບປະຕູໜ້າຕ່າງນີ້ເດ້ຊະນ້ອງ ອັນຂອງຊຸມເຈົ້າບໍ່ນີ້ນະເຮືອນ? ບໍ່ ເຮືອນອ້າຍ. ຫຶ? ຂອງອ້າຍອີກ. ອໍ ໄມ້ອ້າຍຊະບໍ່? ເພິ່ນມາຝາກໄວ້ນີ້ຊະບໍ່? ເປີດເຮືອນເຈົ້າກໍໃຊ້ອັນໄມ້ອັນນີ້ແອ້ມເນາະ. ໂດຍ. ບໍ່ແມ່ນໄມ້ຝາເບິດເລີຍເນາະ. ຈັກປີແລ້ວສະຫຼັງນີ້ນະ ສ້າງນະເນາະ? 2 ປີນີ້. 2 ປີນີ້. ໄດ້ແຕ່ປີໜຶ່ງຫັ້ນແຫຼະ ປີໜຶ່ງ ແລ້ວກໍ 2 ປີນີ້. ນັ້ນທີ່ເຮືອນຫຼັງນີ້ໄດ໋. ສ້າງແຕ່ເດືອນ 9 ນີ້ກໍເດືອນ 2 ແລ້ວເນາະ 2 ປີນີ້. 2 ປີແລ້ວ. ເຕັມ 1 ປີ ແຕ່ວ່າມັນເຂົ້າ 2 ປີນີ້. ໂອ້ເນາະ ເອົາ ນັ້ນແຫຼະພີ່ນ້ອງ ໂຮງສີເຂົ້າບໍ່ນະເນາະ? ໂດຍ. ສີໄດ້ຢູ່ບໍ່? ໄດ້ຢູ່. ສີເປັນຢູ່ບໍ່ເຈົ້າ ສີເຂົ້າ? ເປັນ. ເຄີຍສີຢູ່ບໍ່? ເຄີຍ. ບໍ່ໄດ້ຍາກປານໃດບໍ່ເນາະ? ບໍ່ ມີແຕ່ເຮົາຜັດເຂົ້າໃຫ້ມັນແບບ ໃຫ້ມັນງາມ ແລ້ວກະສີໄດ້ເລີຍ. ອໍ ຄ້າຍໆວ່າເອົາຂີ້ເຫຍື້ອເອົາຫຍັງອອກແມ່ນບໍ່? ແລ້ວກໍຈັ່ງເອົາໄປອັນເຂົ້າປ້ອນໃສ່ຫັ້ນເລີຍ. ໂອ້ຍ ສ່ວນຫຼາຍເຂົາເຈົ້າມີນິຍົມແບບນີ້ເນາະ. ມື້ນີ້ອັນໄປໃສມາເກາະ ໄປເອົາແຮງຊັ້ນບໍ່ ເຈົ້າວ່າ? ໄປສົ່ງແຮງ. ໂອ້ ເນາະ ໂຫດອີ່ດອກອັນນີ້ ເວົ້າເລື່ອງສົ່ງແຮງນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ເອົາແຕ່ແຮງຄົນອື່ນ. ບໍ່ ເຂົາມາເອົາສູ່ຂ້ອຍເດ້ ແລ້ວບັດນີ້ຫັ້ນສົ່ງເຂົາຄືນ. ສົ່ງຄືນບັດນີ້ເນາະ. ສູ່ຂ້ອຍກົນກ່ອນເດ້ ກົນມັນກ່ອນ. ແລ້ວເຂົາກໍມາເອົາ. ແລ້ວອັນທາງໃຊ້ທາງເຮືອນໃນຊ່າງເຮົາໄດ້ໃສຢູ່? ນັ້ນເດ້. ຫຼັງອັນເຕ້ຍນີ້ບໍ່? ໂອ້ ລາວກໍຫຼັງກະຕູບນີ້ນີ້ເນາະ. ແຕ່ວ່າວຽກລາວນີ້ຍັງອີກຈັກມື້ຊະເນາະ? ວຽກລາວບໍ່? ບໍ່ຮູ້ຄືກັນວຽກລາວ ແຕ່ໜ້າຈະແລ້ວແຫຼະ ເພາະວ່າມື້ນີ້ກົນມັນລາວເດ້. ມື້ນີ້ໄດ໋ ສະແດງວ່ານີ້ກົນແລ້ວກໍແມ່ນສົ່ງຂາຍນີ້ກໍມັນອີກບໍ່ດົນເນາະ. ວ່າຍັງໄດ້ຕໍ່ທາງເຮືອນນ້ອງເພິ່ນນີ້ແຫຼະ. ແມ່ນ. ເນາະ ໄປ ດຽວອັນລົບກວນນ້ອງຍ່າງໄປພຸ້ນນັ້ນກໍໄດ້ຊະເນາະ ໄປເຮືອນ ໄປເຮືອນດາລາບໍ່? ແມ່ນ ເພາະວ່າມື້ເຊົ້ານີ້ກໍເຈົ້າບໍ່ໄດ້ຢູ່ ກໍເລີຍຢ້ານວ່າທາງເຂົາເຈົ້າບໍ່ເຂົ້າໃຈປານໃດ ດຽວວ່າຢ້ານມື້ອື່ນຢາກໃຫ້ມ້າງແດ່ຫັ້ນນະ. ເນາະ ເອົາ ນີ້ຢູ່ນຳກັນເຈັດຄົນເນາະ ນີ້ແຫຼະ ໂດຍ ພີ່ນ້ອງ ເຮືອນຊານລາວກັນ ນ້ອງເພິ່ນກະ ອັນນີ້ເຮືອນນ້ອຍຄອຍຜູ້ບ່າວເນາະ ແມ່ນບໍ່? ແຕ່ກີ້ຫັ້ນເປັນເຮືອນຜູ້ສາວ ແຕ່ວ່າເຂົາເບິດຄອບຄົວແລ້ວບໍ່ມີໃຜນອນ ແລ້ວເຂົາເຮັດເຕົາເຂົ້າ. ກໍເລີຍເອົາໄວ້ໝ່ອງເຮັດເຂົ້ານ້ຳຊຳປາເລີຍ. ໂດຍ. ມາລົມແທ້ບາດນີ້. ໂອ້ ໝາກພ້າວເນາະ ຫຼົ່ນລົງມານີ້ເປັນຫຍັງຈັກໜ່ວຍ ຂຶ້ນໄດ້ບໍ່? ຂຶ້ນໄດ້ ຄັນມີຄົນຂຶ້ນ. ບໍ່ ເຈົ້າຫັ້ນໃດ໋. ຂ້ອຍຫັ້ນບໍ່? ເອີ ບໍ່ຈັກຊິວ່າ ບໍ່ຈັກຊິເວົ້ານີ້ຄືບໍ່ໄດ້ຂຶ້ນບໍ່ໄດ້ແນ່ນອນເນາະ. ຂຶ້ນບໍ່ໄດ້. ເອີ ເອົາ ມາເບິ່ງນຳກັນອີກເນາະ. ໃຊ້ເຄື່ອງຂອງເຮົາຍ້າຍໄປຮອດໃສແລ້ວເນາະ? ເນຍ ເຄື່ອງເຍະໆ ເຍະໆ ເຈົ້າ. ເອົາ ດຽວພູດຄຸຍແຈ້ງນຳກັນເພີ່ມເຕີມອີກກ່ອນ. ນ້ອງເບນເດ້ ນ້ອງເບນນາຍລະ. ເອີ. ໂດຍໆ ເອົາ ສະບາຍດີລະ. ໂດຍ ເອົາ ເດີ ເດີ. ໄດ້ຢູ່ ເຄື່ອງອັນນີ້ກໍບໍ່ຄ່ອຍມີຫຍັງປານໃດເນາະ. ໂອ້ ແໜ້ນຢູ່ເດ້ເນາະ. ຜ້າລຸ້ນເກົ່າເດ້ນີ້ເນາະ. ແມ່ນ. ຫັ້ນແຫຼະ ດຽວຄ້ອນຕອກ ຕອກ ຕອກເລີຍ ເອົາຜ້າລົງກ່ອນ. ໃຊ້ອັນນ້ອງນາໄປໃສ? ໝອດ ໝອດພັດນາໄປລະ ໄປລະ. ອ້າຍເຈນາ ອ້າຍເຈນາກໍໝອດພັດນາລະ ຈັກມັນ ໄປໃສເກາະ? ໄປຫຼິ້ນລະ. ເລື່ອງໝ່ອງນອນນັ້ນກະ ຄັນວ່າລາວມາພຸ້ນ ຄັນເຈົ້າຖາມແລ້ວກະ ຄັນວ່າເພິ່ນບໍ່ໃຫ້ນອນກະຈັ່ງວ່າກັນເນາະ ມ້າງໂຕນີ້ດຽວຈັ່ງປຸກຕູບເອົາເດີ. ອຳປາຍາບເລີຍິງບອນໂຊເບຕາຫັ້ນເນາະ ຕະຍ້ອນແບະເນາະ ຕະຍ້ອນຕົວກີກັນໄປ ຕົວເຫຍດົງເຫຍແວ່ນເນາະ ຕະຕູບ ຕະຕູບຫັ້ນແບບເອດຕອງເດີໃນຈະຕະຕູບ ເນາະ. ກັບມື້ອື່ນຫັ້ນແຫຼະເນາະ ຄັນວ່ານັ້ນກໍພາກັນມ້າງເດີ ໃຫ້ລູກຊາຍເຈົ້າຫັ້ນແຫຼະ ນ້ອງນາ ທັງກັບອ້າຍໃຫຍ່ອີກຜູ້ໜຶ່ງຫັ້ນແຫຼະ ໃຫ້ເຂົາເຈົ້າຄ່ອຍມ້າງອອກ ມ້າງແລ້ວກໍຈັ່ງຄ່ອຍເກັບ ໄດ້ຢູ່ມັ້ງເນາະ. ໄດ້ ໄດ້ບໍ່ລະ? ໂອ້ ໄປຄ່ອຍໄດ້ ຄ່ອຍເຮັດໄດ້ ບອກກ່າວເດີ ຢ້ານວ່າເວລາມ້າງ ເວລາເຮືອນຊານນະ ບອກເອົາເອງເດີ ຢ້ານວ່າແນວຖືຮີດຖືຫຍັງຫັ້ນນະ ບອກເວົ້າ ເວົ້າເອງ ເວົ້ານຳໃນຄອບຄົວ. ໂດຍ ປ້າຍ ញຕ້ອງ ເພິ່ນເລີຍ ញເບິ່ນຣີນ ເລີຍ ញຕ້ອງ ញຕົວດົງ ញຕ້ອງ ຕາງ ញຕາງ ແກະ ອຸນຕະຣຶບເນາະ ຕົວ ອຸນຕະຣຶບ ອາຕັງຕະຣຶບ ອາຕັງແກະລະແຕະ ແນະນຳບອກລາວແດ່ວ່າ ຕັ້ງເທື່ອ ຕັ້ງນັບຖືເນາະ ເວລາມ້າງເຮືອນມ້າງຊານກໍບອກກ່າວບອກຫຍັງຫັ້ນນະ. ມີ ລາວວ່າມີແຕ່ຊິຕາມ ຊິຈຳແບບບອກຜົວລາວຜູ້ທີ່ເສຍແລ້ວຫັ້ນນະ. ຫັ້ນແຫຼະເນາະ ບອກແດ່ເດີ. ເພາະວ່າເຮືອນຫຼັງນີ້ນັ້ນເຮັດກັບທາງຜົວແລ້ວເນາະ. ແມ່ນ ອຸ ຜົວລາວແຫຼະເຮັດນີ້ ຫຼັງນີ້ໄດ໋. ໂດຍ ບອກໄດ້ເອື້ອຍເດີ ຈັກໜ້ອຍມ້າງເຮືອນບໍ່ເຫັນລາວຖາມໄດ໋. ແມ່ນ ເຮືອນຂ້ອຍໄປໃສນີ້ ຊິວ່າອີກ ບໍ່ແຮງອີກແລ້ວເນາະ. ອຳໄປ ໂອເມເຕີກ ໂອເມເຕີກ ເຕີກ. ນັ້ນແຫຼະ ຕາມນັ້ນແຫຼະເນາະ ພາກັນອັນນັ້ນເລີຍກໍໄດ້ ມື້ອື່ນນີ້ບໍ່ຊຽງຊິເຂົ້າມາເບິ່ງອີກເທື່ອໜຶ່ງ ພາກັນຮື້ມ້າງແລ້ວຈັ່ງເກັບ ເກັບແລ້ວຂຶ້ນໄປໄວ້ເທິງມຸມສຸດພຸ້ນເລີຍກໍໄດ້ ໝ່ອງກົງເທິງພຸ້ນແຫຼະ. ມີຫຍັງນະ? ສຽງຫຍັງ? ງົວ. ພຸ້ນແຫຼະນີ້ເນາະ ຖ້ວຍບ່ວງແລ້ວອັນນີ້ເນາະ ມີຈັກອັນອັນນີ້ບໍ່? ອໍ ສັບຜີຕິໂຍ ຈອງລຸ້ນເກົ່າເດ້ນີ້ເນາະ. ແມ່ນ. ໂອ້ ຖ້ວຍ ຖ້ວຍກະດູກເດ້ພີ່ນ້ອງ ຂອງແທ້ເດ້ນີ້. ເອົາ ຫັ້ນແຫຼະເນາະ ປິດຫຼັງແບບ ຄ່ຳຄືນມື້ແລງກໍນອນນີ້ກ່ອນ ແລ້ວມື້ອື່ນຈັ່ງມ້າງ ແລ້ວກໍຍ້າຍເລີຍເນາະ. ເຮົາກໍຊິໄດ້ເຮັດວຽກໄປຕາມຂັ້ນຕອນເລີຍ. ພາກັນອັນນັ້ນນະບໍ່ ກິນເຂົ້າກິນນ້ຳແລ້ວບໍ່ ກິນເຈົ້າ? ຂ້ອຍກິນແລ້ວ ຈ້າເຈົ້າດອກ ຈ້າເຈົ້າ ຮຽບຮ້ອຍແລ້ວ ກິນແລ້ວລະວະ. ແຊ່ນນັ້ນລະລາ ໃສ່ໜູນ້ອຍເຈົ້າຢູ່ໃສ? ຮະ? ເຮຍແຫຼະ ແລະກະໄນແມ ກະໄນແນ່ໜູ ລະວ່ານັ້ນແຫຼະ ມັນໄປແລ້ວ ມັນຈັກມັນໄປໃສ ມັນໜີ. ນັ້ນ ໂອ້ຍ ບໍ່ຮູ້ນະ ໄປແລ້ວ ຕັ້ງແຕ່ມາມື້ນັ້ນ ບໍ່ເຫັນເລີຍບໍ່? ເຮຍເລີຍ ເຮຍເລີຍຊັ້ນບໍ່? ນັ້ນໜຶ່ງເນາະ ມອງ. ອັນດຸ ເນາະ ເອົາ ຫັ້ນລະ ຕາມນັ້ນແຫຼະ ໃສ່ພີ່ນ້ອງ ເພາະວ່າບອກເພີ່ມເຕີມນຳກັນອີກ ດຽວມື້ອື່ນກໍຈັ່ງມາລຸ້ນຊົມນຳກັນ ໃຫ້ເຂົາເຈົ້າ ລູກຊາຍເຂົາເຈົ້າຫັ້ນລະ ເພິ່ນພາກັນມ້າງເນາະ ມ້າງເກົ່າ ດື້ເຂົາຍາວອອກໄປຫັ້ນແຫຼະ. ມື້ອື່ນເດີ ດຽວອ້າຍມາເດີ ຈັ່ງວ່າກັນ. ມື້ນີ້ກໍພາກັນມ້ຽນເຄື່ອງຂອງ ແລ້ວກໍອັນ ເຈົ້າໄປເຄຍອັນ ຖາມເບິ່ງດີໆເດີ ເຮືອນນ້ອຍຫັ້ນເດີ. ໂດຍ ຖ້າວ່າເພິ່ນໃຫ້ຮື້ມ້າງເອົາກະ ພາກັນເອົາອອກ ແລ້ວກໍຂົນເຄື່ອງຂອງໄປໃຫ້. ຖ້າວ່າເພິ່ນບໍ່ໃຫ້ມ້າງກໍຈັ່ງວ່າກັນໂຕນັ້ນເດີ. ໝ່ອງອັນໃສ່ໝ່ອງເລົ້າເຂົ້າຫັ້ນນະ ຍັງວ່າມັນຜິດຮີດ ລາວວ່າໃຫ້ເສຍໄກ່ເປັນໂຕເລີຍວ່າຊັ້ນ. ໂອ້ ກໍບໍ່ປານໃດເລີຍ ຄືວ່າເສຍຮີດເສຍຫຍັງອີກ. ບໍ່ຈັກເລີຍ. ຢ້ານເຂົາ ຈັກເຂົາເສຍ ຈັກເຂົາບໍ່ໄດ້ເສຍ. ຈັ່ງໃດຫຍັງວະ ຖາມເບິ່ງເດີ. ຖາມເບິ່ງ ຄັນວ່າລາວວ່າບໍ່ໃຫ້ເສຍຮີດເສຍຫຍັງ ເຈົ້າຮື້ມ້າງແລ້ວກໍນອນຫັ້ນເລີຍ ກໍຈັ່ງສະບາຍເນາະ. ອັນນີ້ກໍຈັ່ງຄຸຍກັນ. ໄປຊະ ຕາມນັ້ນແຫຼະ. ໄປ ນ້ອງແນັດເຮົາພຸ້ນລະ ມື້ດຽວໄປເອົາອັນນີ້ໃຫ້ທາງນ້ອງແນັດກ່ອນພີ່ນ້ອງ. ເອົາໄປຕອນຟ້ານະ ປ້າ. ໂອ້ ແຍະເຕັດຄົນຄື ເຕັດລູກ ກູຕະກູເກນລູກ. ຕາມນັ້ນແຫຼະ. ມ້າງແລ້ວກໍຮື້ໄປພຸ້ນເນາະ ຂຶ້ນໄປເທິງພຸ້ນ ໃຫ້ເພິ່ນມາປັບເອົາ ໄປກອງຢູ່ພຸ້ນ. ເພາະວ່າຢ້ານໄວ້ນີ້ ຢ້ານມັນ ຢ້ານໄດ້ຍ້າຍໃໝ່ອີກເດ້. ເທື່ອເຂົາເຈົ້າໃຫ້ເອົາດິນເອົາຫຍັງມາລົດມາປັບ ມັນຊິໄດ້ຍ້າຍໃໝ່ອີກ. ແມ່ນ. ປັບແລ້ວນີ້ຕ້ອງປັບໃຫ້ມັນລົງແດ່ຈັກໜ່ອຍ ມັນຈັ່ງງາມ. ປຸກເລີຍວ່າຈັກແນວໃດ ຄືແບບໜຶ່ງເນາະ. ຄືເປັນຖ້ຳເປັນເຫວແບບໜຶ່ງ. ມັນເປັນຫຼຸມ ຫຼຸມຫຍັງ? ຫຼຸມເຂົາສົງຄາມບໍ່? ຫຼຸມບູມບໍ່? ແຕ່ລຸ້ນສົງຄາມຕະກີ້ພຸ້ນເນາະ. ໄປພຸ້ນລະ ຍ່າງໄປພຸ້ນກ່ອນ ໄປເອົາອັນມີໃຫ້ທາງນ້ອງເພິ່ນກ່ອນພີ່ນ້ອງ ພໍໄດ້ຕົ້ມກິນ. ດຽວສ່ອງເບິ່ງນຳກັນອີກກ່ອນ. ມື້ເຊົ້ານີ້ເຄຍໂຕນີ້ແຫຼະພີ່ນ້ອງ. ໂອ້ ອັນນີ້ແຫຼະນີ້ ໂຕນີ້ແຫຼະ. ຄັນບໍ່ເອົາໂຕນີ້ອອກນີ້ ຊິນອນຢູ່ນຳກັນໄດ້ບໍ່ສາມຄົນນີ້? ອະແຍະຢູ່ນີ້ ຕ້ອງເອົາໂຕນີ້ອອກແລ້ວນີ້. ອໍ ມົວບໍ່ໄດ້ເດ້ນີ້ພີ່ນ້ອງ ເຮືອນສາວໂສດເດ້ນີ້. ເຮືອນສາວໂສດ. ດຽວເອົາອັນນີ້ກ່ອນ. ເປັນແກັດເລີຍ ເປັນແກັດເລີຍແລ້ວແຫຼະ ນຳກັນຫຼາຍຄົນ. ເອີ ເອົາ ຂອບໃຈຫຼາຍໆ ເອົາໄວ້ຕົ້ມ ທັງລູກຫຼານຫັ້ນແຫຼະເນາະ. ເບິ່ງຫຼານຂ້ອຍກັນ. ຂອບໃຈນ້ອງເພິ່ນນຳພີ່ນ້ອງເອີຍ ເປັນລ່າມເນາະນີ້ແຫຼະ ເພາະວ່າຖ້າບໍ່ມີນ້ອງເພິ່ນນີ້ກະ ໂອ້ຍ ຈັກຊິອອກແນວທາງເວົ້າແນວໃດໄດ້ນີ້ກະ. ເອົາ ກະຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ ແລ້ວກະທັງນ້ອງແນັດເນາະ ຊື່ຈິງເນາະ ນ້ອງແນັດ ແຕ່ວ່າເອົາໄປມາຊິປ່ຽນເປັນນ້ອງລ່າມແລ້ວບັດນີ້. ເອົາ ດຽວມື້ອື່ນຈັ່ງວ່າກັນເນາະ ບໍ່ເຊີງຊິເດີນທາງໄປວຽກຕໍ່ອີກກ່ອນ ວ່າຈັ່ງຄຸຍນຳກັນ ດຽວເຂົ້າມາເບິ່ງໂຕນີ້ອີກກ່ອນເນາະ. ເອົາ ລາພີ່ລານ້ອງກ່ອນ. ສະບາຍດີ. ໂດຍ ໂດຍ. ເອົາ ມາກັບບ່າວບຸນພີ່ນ້ອງເອີຍ. ໄປ ເຮົາໂຫຼດຄລິບບໍ່? ໄປບໍ່ໄດ້ຢູ່ນີ້ ສັນຍານບໍ່ໄດ້ຢູ່ນີ້ນະ. ຮຽບຮ້ອຍໂດດໄດ້ນີ້ນະ. ຍ່າງຫວນມາໄດ້ເທື່ອນີ້ ຍັງບໍ່ໄດ້ຢູ່ ບໍ່ໄດ້ຄືເກົ່າເນາະ. ແມ່ນ. ໂອ້ ໂທລະທັດກະໂຈແບນເດ້ນີ້. ໄປ ຕາມນັ້ນລະພີ່ນ້ອງເອີຍເນາະ ກະພູດຄຸຍນຳກັນເນາະ. ອັນນີ້ ນີ້ແຫຼະພີ່ນ້ອງເອີຍ ທາງເຮືອນຊານຂອງທາງນ້ອງເພິ່ນ ມີຢູ່ສອງຫຼັງ ແຕ່ວ່າເປັນເຮືອນກົກເຮືອນເຄົ້າ ທັງເມຍເກົ່າເມຍໃໝ່ເນາະ. ອັນນີ້ກໍເປັນຫ້ອງຄົວເນາະ. ເອົາ ແລ້ວຈັ່ງໃດກໍຝາກພໍ່ພີ່ນ້ອງຕິດຕາມຜົນງານເບິ່ງນຳກັນເດີພີ່ນ້ອງເດີເນາະ. ມື້ອື່ນລຸ້ນຊົມນຳກັນເນາະ ວ່າຊິໄດ້ມ້າງຮື້ລ້າງຫຼືບໍ່ເນາະ ບ້ານຂອງທາງນ້ອງດາລາເນາະພີ່ນ້ອງເນາະ. ຝາກພີ່ຝາກນ້ອງກົດຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ລາພີ່ລານ້ອງໄປກ່ອນ. ສະບາຍດີເດີພີ່ນ້ອງເດີ.